ຈົ່ງຄິດໄລ່. ຂໍ້ທີ 18 ສີ່ ຮາກຂັ້ນສອງຂອງ 48 ລົບ ຫ້າ ຮາກຂັ້ນສອງຂອງ 27. ເຮົາສັງເກດເຫັນວ່າເປັນຮາກຂັ້ນສອງ. ສະນັ້ນ ເຮົາສັງເກດຜົນຄູນສອງຕົວເລກເພື່ອຜັນປ່ຽນ ຄື ເຮົາສັງເກດ 48 ເຫັນວ່າສາມາດຜັນປ່ຽນເປັນ ສາມຄູນ 16 ໂດຍ 16 ເທົ່າ ສີ່ຄູນ ສີ່ ຫຼື ເທົ່າກັບ ສີ່ກຳລັງສອງ. ເຮົາສັງເກດ 27 ເຫັນວ່າສາມາດຜັນປ່ຽນເປັນ ສາມຄູນ ເກົ້າ ໂດຍ ເກົ້າ ເທົ່າ ສາມຄູນ ສາມ ຫຼື ເທົ່າກັບ ສາມກຳລັງສອງ. ຕໍ່ມາ ເຮົາຜັນປ່ຽນໂຕນີ້ເປັນ ຮາກຂັ້ນສອງຂອງ ສາມ ຄູນ ຮາກຂັ້ນສອງຂອງ ສີ່ກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາຜັນປ່ຽນໂຕນີ້ເປັນ ຮາກຂັ້ນສອງຂອງ ສາມ ຄູນ ຮາກຂັ້ນສອງຂອງ ສາມກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ ສີ່ກຳລັງສອງ ເຮົາຖອນຮາກໄດ້ ສີ່ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ ສາມກຳລັງສອງ ເຮົາຖອນຮາກໄດ້ ສາມ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ສີ່ ຄູນ ຮາກຂັ້ນສອງຂອງ ສາມ ຄູນ ສີ່ ເທົ່າ 16 ຮາກຂັ້ນສອງຂອງ ສາມ ລົບ ຫ້າ ຄູນ ຮາກຂັ້ນສອງຂອງ ສາມ ຄູນ ສາມ ເທົ່າ ລົບ 15 ຮາກຂັ້ນສອງຂອງ ສາມ. ຕໍ່ມາ ເຮົາເຫັນວ່າມີຮາກຂັ້ນສອງຂອງ ສາມ ຄືກັນ ເຮົາຂຽນຄືນ. ແລ້ວເຮົານຳເອົາຕົວທາງໜ້າມາຄຳນວນ ຄື 16 ລົບ 15 ເທົ່າ ໜຶ່ງ ໜຶ່ງ ຄູນ ຮາກຂັ້ນສອງຂອງ ສາມ ເທົ່າ ຮາກຂັ້ນສອງຂອງ ສາມ. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຜົນການຄິດໄລ່ຂໍ້ນີ້ແມ່ນ ຮາກຂັ້ນສອງຂອງ ສາມ. ຂໍ້ທີ 19 ສີ່ ຮາກຂັ້ນສອງຂອງ 45 ລົບ ສາມ ຮາກຂັ້ນສອງຂອງ 54 ລົບ ຫົກ ຮາກຂັ້ນສອງຂອງ ຫ້າ. ເຮົາສັງເກດເຫັນວ່າເປັນຮາກຂັ້ນສອງ. ສະນັ້ນ ເຮົາສັງເກດຜົນຄູນສອງຕົວເລກເພື່ອຜັນປ່ຽນ ຄື ເຮົາສັງເກດ 45 ເຫັນວ່າສາມາດຜັນປ່ຽນເປັນ ຫ້າຄູນ ເກົ້າ ໂດຍ ເກົ້າ ເທົ່າ ສາມຄູນ ສາມ ຫຼື ເທົ່າກັບ ສາມກຳລັງສອງ. ເຮົາສັງເກດ 54 ເຫັນວ່າສາມາດຜັນປ່ຽນເປັນ ຫົກຄູນ ເກົ້າ ໂດຍ ເກົ້າ ເທົ່າ ສາມຄູນ ສາມ ຫຼື ເທົ່າກັບ ສາມກຳລັງສອງ. ຕໍ່ມາ ເຮົາຜັນປ່ຽນໂຕນີ້ເປັນ ຮາກຂັ້ນສອງຂອງ ຫ້າ ຄູນ ຮາກຂັ້ນສອງຂອງ ສາມກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາຜັນປ່ຽນໂຕນີ້ເປັນ ຮາກຂັ້ນສອງຂອງ ຫົກ ຄູນ ຮາກຂັ້ນສອງຂອງ ສາມກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ ສາມກຳລັງສອງ ເຮົາຖອນຮາກໄດ້ ສາມ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ສີ່ ຄູນ ຮາກຂັ້ນສອງຂອງ ຫ້າ ຄູນ ສາມ ເທົ່າ 12 ຮາກຂັ້ນສອງຂອງ ຫ້າ ລົບ ສາມ ຄູນ ຮາກຂັ້ນສອງຂອງ ຫົກ ຄູນ ສາມ ເທົ່າ ລົບ ເກົ້າ ຮາກຂັ້ນສອງຂອງ ຫົກ ລົບ ຫົກ ຮາກຂັ້ນສອງຂອງ ຫ້າ ເຮົາຂຽນຄືນ. ຕໍ່ມາ ເຮົາເຫັນວ່າມີຮາກຂັ້ນສອງຂອງ ຫ້າ ຄືກັນ ເຮົາຂຽນຄືນ. ແລ້ວເຮົານຳເອົາຕົວທາງໜ້າມາຄຳນວນ ຄື 12 ລົບ ຫົກ ເທົ່າ ຫົກ ລົບ ເກົ້າ ຮາກຂັ້ນສອງຂອງ ຫົກ ເຮົາຂຽນຄືນ. ເຫັນວ່າໄດ້ຄຳຕອບແລ້ວ ເພາະວ່າບໍ່ສາມາດຄິດໄລ່ໄດ້ອີກແລ້ວ. ດັ່ງນັ້ນ ຜົນການຄິດໄລ່ຂໍ້ນີ້ແມ່ນ ຫົກ ຮາກຂັ້ນສອງຂອງ ຫ້າ ລົບ ເກົ້າ ຮາກຂັ້ນສອງຂອງ ຫົກ. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.